ຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ໄດ້ຈັດພິທີເປີດການສອບເສັງຈົບຊັ້ນປະຖົມສຶກສາ ປ.5 ແລະ ຊັ້ນມັດທະຍົມສຶກສາຕອນຕົ້ນ ມ.4 ປະຈຳສົກຮຽນ 2025-2026 ທົ່ວເມືອງ. ພິທີເປີດການສອບເສັງໄດ້ຈັດຂຶ້ນໃນວັນທີ 22 ພຶດສະພາ 2026 ທີ່ໂຮງຮຽນ ມສ ໜອງບອນ ໂດຍການເປັນປະທານຂອງທ່ານ ວົງສະຫວັນ ດອນພູວຽງ ຮອງປະທານຄະນະກຳມະການປົກຄອງເມືອງໄຊເສດຖາ, ມີຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຕາງໜ້າຈາກພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຜູ້ອຳນວຍການໂຮງຮຽນ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ ທ່ານ ສົມສະໜິດ ໄຊຊະນະວົງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ໄດ້ຂຶ້ນຜ່ານບົດລາຍງານການກະກຽມການສອບເສັງຈົບຊັ້ນປະຖົມສຶກສາ ປ.5 ແລະ ຊັ້ນມັດທະຍົມສຶກສາຕອນຕົ້ນ ມ.4 ທົ່ວເມືອງປະຈຳປີ 2025-2026 ວ່າຜ່ານມາ ທາງຫ້ອງການໄດ້ຂຶ້ນແຜນ ແລະ ວາງແຜນການຢ່າງລະອຽດຄົບຖ້ວນ, ໂດຍໄດ້ຂໍອະນຸມັດລາຍເຊັນຈາກທ່ານປະທານຄະນະກຳມະການປົກຄອງເມືອງ ເພື່ອເຊັນຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບການສອບເສັງຈົບຊັ້ນ, ໄດ້ອອກແຈ້ງການໃຫ້ແຕ່ລະກຸ່ມໂຮງຮຽນກະກຽມເກັບກຳຂໍ້ມູນ ແລະ ຈຳນວນນັກຮຽນໃຫ້ລະອຽດຖືກຕ້ອງ ແລະ ຊັດເຈນ, ໄດ້ອອກແຈ້ງການໃຫ້ຜູ້ອຳນວຍການແຕ່ລະໂຮງຮຽນ ໃຫ້ບຳລຸງນັກຮຽນທີ່ຈະສອບເສັງຈົບຊັ້ນໃຫ້ມີຄຸນນະພາບ ແລະ ສາມາດສອບເສັງໄດ້ສົມບູນທຸກໆນ້ອງ, ໄດ້ກະກຽມອຸປະກອນ, ເອກະສານ ແລະ ສະຖານທີ່ໃນການສອບເສັງ, ໄດ້ລົງຕິດຕາມ ແລະ ແນະນຳປະທານສູນສອບເສັງ ແລະ ຜູ້ອຳນວຍການໂຮງຮຽນທີ່ມີນັກຮຽນເຂົ້າຮ່ວມສອບເສັງຈົບຊັ້ນໃຫ້ມີຄວາມພ້ອມຮອບດ້ານ ເປັນຕົ້ນສະຖານທີ່ສອບເສັງ, ໂຕະຕັ່ງ, ການຈັດສັບຊ້ອນຄູອາຈານ ແລະ ນ້ອງນັກຮຽນເຂົ້າແຕ່ລະຫ້ອງສອບເສັງ. ຜ່ານການຈັດຕັ້ງການດຳເນີນການສອບເສັງ ໂດຍຊັ້ນປະຖົມສຶກສາ ປ.5 ມີທັງໝົດ 66 ໂຮງຮຽນ, ພາກລັດ 30 ໂຮງຮຽນ, ສອບເສັງໃນສາມວິຊາຫຼັກຄື ພາສາລາວປະກອບມີສອງຫົວບົດ, ໃນນີ້ມີພາສາລາວຫັດແຕ່ງ ແລະ ພາສາລາວຂຽນທວາຍຄຳຖາມ, ວິຊາຄະນິດສາດ ແລະ ວິທະຍາສາດ ແລະ ສິ່ງແວດລ້ອມ, ມີນັກສອບເສັງທັງໝົດ 1,945 ນ້ອງ, ພາກລັດມີ 742 ນ້ອງ, ແບ່ງເປັນແປດສູນສອບເສັງ, ມີ 97 ຫ້ອງສອບ, ເວລາສອບເສັງໄດ້ຈັດນັກສອບເສັງນັ່ງໂຕະ ໂຕະລະໜຶ່ງຫາສອງນ້ອງ, ນັ່ງສັບປົນກັນໃນແຕ່ລະໂຮງຮຽນ, ບັນຈຸຫ້ອງລະ 20 ຫາ 21 ນ້ອງ ແລະ ແຕ່ລະຫ້ອງປະກອບກຳມະການຍາມຫ້ອງສອບເສັງຫ້ອງລະສອງທ່ານ, ສອບເສັງໃນລະຫວ່າງວັນທີ 26 ຫາ 27 ພຶດສະພາ 2026. ສ່ວນຊັ້ນມັດທະຍົມສຶກສາຕອນຕົ້ນ ມ.4 ມີທັງໝົດ 27 ໂຮງຮຽນ, ພາກລັດ 12 ໂຮງຮຽນ, ມີນັກສອບເສັງຈົບຊັ້ນ 1,687 ນ້ອງ, ພາກລັດມີ 1,143 ນ້ອງ, ສອບເສັງໃນຫ້າວິຊາຫຼັກຄື ວິຊາພາສາລາວວັນນະຄະດີ, ຄະນິດສາດ, ວິທະຍາສາດທຳມະຊາດ, ວິທະຍາສາດສັງຄົມ ແລະ ພາສາອັງກິດ, ແບ່ງເປັນສີ່ສູນສອບເສັງ, ມີ 84 ຫ້ອງສອບ. ເວລາສອບເສັງໄດ້ຈັດນັກສອບເສັງນັ່ງໂຕະລະໜຶ່ງຫາສອງນ້ອງ, ນັ່ງສັບປົນກັນໃນແຕ່ລະໂຮງຮຽນ, ບັນຈຸຫ້ອງລະ 18 ຫາ 20 ນ້ອງ ແລະ ແຕ່ລະຫ້ອງປະກອບກຳມະການຍາມຫ້ອງສອບເສັງຫ້ອງລະສອງທ່ານ, ສອບເສັງໃນລະຫວ່າງວັນທີ 10 ຫາ 12 ມິຖຸນາ 2026 ນີ້. ຈາກນັ້ນໃນພິທີກໍໄດ້ຮັບຟັງຄຳຄິດຄຳເຫັນຈາກປະທານ ແລະ ໄດ້ມີການມອບຫົວບົດສອບເສັງຈົບຊັ້ນປະຖົມສຶກສາ ປ.5 ແລະ ຊັ້ນມັດທະຍົມສຶກສາຕອນຕົ້ນ ມ.4 ປະຈຳສົກຮຽນ 2025-2026 ຢ່າງເປັນທາງການ.